ບັດນີ້ເຂົ້າມາຂໍ້ທີສາມ ໃນຫົວບົດສອບເສັງແຂ່ງຂັນນັກຮຽນເກັ່ງລະດັບນະຄອນຫຼວງເນາະ. ສຳລັບຂໍ້ທີສາມເພິ່ນວ່າ ຈົ່ງຂຽນ ແລະ ສັ່ງຊາສົມຜົນໃຫ້ຄົບຖ້ວນ ພ້ອມບອກຊື່ທາດ A B C D ແລະ E ທີ່ມີໃນແຕ່ລະສົມຜົນລຸ່ມນີ້ວ່າເປັນທາດແນວໃດເນາະ. ເຊິ່ງເພິ່ນໃຫ້ ກ ໄກ່ ເຫຼັກປະຕິກິລິຍາກັບອາຊິດຄລໍຮິດຣິກ ແລ້ວໄດ້ A ແລ້ວປົດປ່ອຍອາຍຮິດໂດຣເຊນ. ຂໍ້ ຂ ໄຂ່ ນຳເອົາ A ທາດປະລິພັນຂອງສົມຜົນທີໜຶ່ງ ນຳມາເອົາ A ປະຕິກິລິຍາກັບບາເຊີ ເຊິ່ງມີຊື່ວ່ານາຕີຮິດໂດຣອກຊິດ ຈະໄດ້ທາດ B ແລະ C ເປັນແນວໃດ? ຄ ຄວາຍ ນຳເອົາທາດ B ຈາກສົມຜົນທີສອງ ເຊິ່ງເປັນທາດປະລິພັນຂອງສົມຜົນທີສອງ ມາປະຕິກິລິຍາກັບອົກຊີເຈນ ແລ້ວກະປະຕິກິລິຍາກັບນ້ຳ ຈະໄດ້ທາດ D ຊະນິດດຽວ. ຫຼັງຈາກນັ້ນເອົາທາດ D ເຊິ່ງເປັນທາດຜະລິດຕະພັນຂອງສົມຜົນທີສາມ ນຳມາປະຕິກິລິຍາກັບອາຊິດຊູນຟູຣິກ ແລ້ວໄດ້ທາດ E ບວກກັບນ້ຳ. ຖາມວ່າທາດ A B C D ແລະ E ມີສູດຄືແນວໃດ? ບັດນີ້ເຮົາມາພິຈາລະນານຳກັນເນາະ. ວິທີແກ້ຂໍ້ທີສາມນີ້ກໍຄື ກ ໄກ່ ເຮົາຮູ້ວ່າໂລຫະປະຕິກິລິຍາກັບອາຊິດຄລໍຮິດຣິກ ຈະໄດ້ເກືອເກີດຂຶ້ນ ແລ້ວກະປົດປ່ອຍອາຍຮິດໂດຣເຊນ. ຂ ໄຂ່ ຄືນຳເອົາທາດ A ເຊິ່ງເປັນເກືອຂອງເຫຼັກສອງກະໂລລົວ ຫຼືວ່າກະໂລລົວເຫຼັກສອງ ມາປະຕິກິລິຍາກັບນາຕີຮິດໂດຣອກຊິດ ເຊິ່ງເປັນບາເຊີ. ເຮົາຮູ້ແລ້ວວ່າຄຸນລັກສະນະຂອງເກືອປະຕິກິລິຍາກັບບາເຊີ ຈະໄດ້ບາເຊີຊະນິດໃໝ່ ແລະ ເກືອຊະນິດໃໝ່ທີ່ເກີດຂຶ້ນ ຄືເຫຼັກສອງກະໂລລົວປະຕິກິລິຍາກັບນາຕີຮິດໂດຣອກຊິດ ຈະໄດ້ຮິດໂດຣອກຊິດເຫຼັກສອງ ບວກໃຫ້ນາຕີກະໂລລົວ. ຂໍ້ ຄ ຄວາຍ ນຳເອົາທາດ B ເຊິ່ງເປັນທາດຜະລິດຕະພັນຂອງສົມຜົນທີສອງມາ ກໍຄືເຫຼັກສອງຮິດໂດຣອກຊິດ ບວກອົກຊີເຈນ ບວກນ້ຳ ຈະໄດ້ຮິດໂດຣອກຊິດເຫຼັກສາມ. ຫຼັງຈາກນັ້ນ ນຳເອົາຮິດໂດຣອກຊິດເຫຼັກສາມ ເຊິ່ງເປັນທາດຜະລິດຕະພັນຂອງສົມຜົນທີສາມ ມາປະຕິກິລິຍາກັບອາຊິດຊູນຟູຣິກ ຈະເປັນສົມຜົນທີສີ່ ແລ້ວໄດ້ຊູນຟາດເຫຼັກສາມ ບວກກັບນ້ຳ. ສະນັ້ນຈຶ່ງສະຫຼຸບໄດ້ວ່າ ທາດ A ເປັນກະໂລລົວເຫຼັກສອງ, ທາດ B ເປັນຮິດໂດຣອກຊິດເຫຼັກສອງ, ທາດ C ເປັນນາຕີກະໂລລົວ, ທາດ D ແມ່ນເຫຼັກສາມຮິດໂດຣອກຊິດ ຫຼືວ່າຮິດໂດຣອກຊິດເຫຼັກສາມ, ທາດ E ຊຶ່ງມີຊື່ວ່າ ແລະ ກະສູດເປັນເຫຼັກສາມຊູນຟາດ ຫຼືວ່າຊູນຟາດເຫຼັກສາມກໍໄດ້. ຂໍຂອບໃຈ.